ມື້ນີ້ກໍເປັນອີກມື້ໜຶ່ງທຸກຄົນ ທີ່ວ່າໄດ້ມາປ່ຽນບັນຍາກາດເທຣດເດີ ກໍຄືຢູ່ຄາເຟເນາະ. ມື້ນີ້ເນາະ ດຽວຈະໃຫ້ເບິ່ງກຳໄລຂອງບອຍເນາະ. ບອຍເທຣດມາເນາະ ກໍຫຼາຍໄມ້ຢູ່ໄດ໋ທຸກຄົນ ມີໄດ້ມີເສຍເດີ ໄດ້ກຳໄລມາຢູ່ທີ່ 300 ປາຍທຸກຄົນເນາະ. ສຳລັບຕົວບອຍເອງກໍໂຄດແບບດີໃຈແຮງເນາະ ມື້ນີ້ເນາະ ແບບຕື່ນເຕັ້ນເນາະ ໄດ້ກຳໄລຫຼາຍມື້ນີ້ນະ ໄດ້ກຳໄລມາໄດ້ຕາມເປົ້າເລີຍເນາະ. ກໍຄືຫຼັກໆກໍຄືມື້ໜຶ່ງຕໍ່ 200 ຫາ 300 ຫຼຽນເນາະ ສຳລັບກຳໄລຂອງບອຍເດີ. ແຕ່ມື້ນີ້ກາຍເປົ້າໄປໜ້ອຍໜຶ່ງທຸກຄົນ ໜ້ອຍໜຶ່ງຊື່ ປະມານນີ້ເນາະ ກາຍເປົ້າ. ດຽວໃຫ້ເບິ່ງເດີ ມາທຸກຄົນ ດຽວໃຫ້ເບິ່ງກຳໄລສົດໆເລີຍເດີ. ນີ້ທຸກຄົນ ກຳໄລມາຢູ່ທີ່ 312 ຫຼຽນເນາະ ກາຍເປົ້າໄປໜ້ອຍໜຶ່ງ ປະມານນີ້ທຸກຄົນ ກາຍເປົ້າໄປຢູ່ທີ່ 12 ຫຼຽນເດີມື້ນີ້ເດີ. ກໍຄືເປົ້າໝາຍຂອງຂ້ອຍເອົາ 300 ເນາະມື້ນີ້ເນາະ ແຕ່ວ່າກາຍເປົ້າໄປໜ້ອຍໜຶ່ງ ກໍຖືວ່າດີໃຈທຸກຄົນ ແລ້ວກໍພູມໃຈໃນຕົວເອງເນາະ. ຮູ້ສຶກວ່າເທຣດໃນແຕ່ລະມື້ກໍມີກຳໄລເນາະ ກໍມີໄດ້ແລ້ວກໍມີເສຍເດີ ເຫັນບໍ່ ໃນການອອກອໍເດີເນາະ ມັນກໍບໍ່ໄດ້ວິນທຸກໄມ້ເນາະ ໃນການເທຣດທຸກຄົນ ມີໄດ້ແລ້ວກໍມີເສຍ ເຫັນບໍ່ ພາດຢູ່ສີ່ໄມ້ເນາະ ແລ້ວກໍມາວິນເນາະ ວິນສອງໄມ້ຕິດ ແລ້ວກໍວິນ ວິນໆພາດໆຢູ່ເນາະ. ລວມໆກໍຖືມີກຳໄລ ອັດຕາການຊະນະກໍບໍ່ຫຼາຍໃດເນາະ 30 ປາຍຊື່ ແຕ່ເຮົາຈະເນັ້ນໃນ ກໍຄືກຳໄລເດີ ສູງສຸດກໍຄືຈະເນັ້ນກຳໄລເນາະ ບໍ່ໄດ້ເນັ້ນອັດຕາການຊະນະເນາະ. ເພາະວ່າທຸກຄົນ ມື້ນີ້ເນາະ ມານັ່ງເທຣດຊິວໆເດີນີ້ ໃຜຮູ້ຈັກແດ່ ລອງຄອມເມັນເບິ່ງເນາະ ວ່າຢູ່ໃສນີ້ ໃຜ